ຖ້າບັດນີ້ມັນເປັນຕາຕະລາງໄດ້ແລ້ວເນາະ ເປັນຕາຕະລາງໄດ້ແລ້ວ ວິທີການດາວໂຫຼດອອກມາບັດນີ້ ຈັກໜ້ອຍດາວໂຫຼດແລ້ວຊິບັນທຶກເດີ ຕິດຕາມເດີ. ຕາຕະລາງນີ້ ໂອ້ ຂ້ອຍພໍໃຈແລ້ວເນາະ ຫຼືວ່າຢາກໃຫ້ມັນມີຕົວເລກລວມມານີ້ ກໍເຂົ້າຕົວເລືອກ ສະແດງຕົວລວມຂອງຫຍັງ ຂອງຖັນຫຼືແຖວ ໃຫ້ມັນມາລວມຢູ່ລຸ່ມນີ້ນະ ຂອງຖັນ ປັບປຸງເນາະ ນີ້ ລວມມາໃຫ້ໂອໂຕ້ເລີຍ. ແຕ່ວ່າຖ້າຊິລວມຢູ່ເບື້ອງແຖວ ອັນນີ້ແມ່ນລວມເປັນເດືອນຂອງເມືອງ ຖ້າຊິລວມຂອງແຖວເນາະ ປັບປຸງ ໂຕນີ້ເປັນເລກລວມຂອງແຕ່ລະເດືອນ ເຫັນບໍ່? ຈະບໍ່ຄືກັນເດ້. ເບື້ອງລວມຂອງສອງເບື້ອງມີຄວາມໝາຍ. ເມື່ອກີ້ນີ້ເຮົາເປີດ Excel ເນາະ ມັນຕົກຢູ່ສີ່ພັນເທົ່າໃດ? 4,404 ແລ້ວຢູ່ໃນລະບົບເຮົາເປີດນີ້ 4,476 ມັນກໍແມ່ນຕົວເລກຈາກໂຮງໝໍແຂວງ 72 ໄປບວກໃສ່ ເຫັນບໍ່? ໂອເຄ ບາດນີ້ເຮົາໄດ້ຕົວເລກແນວນີ້ແລ້ວ ເມື່ອກີ້ໄດ້ສາທິດໄປແລ້ວວ່າ copy ໄປໃສ່ Excel ຄືແນວໃດ. ບາດນີ້ຢາກບັນທຶກໄວ້ໃນລະບົບເນາະ ຫຼືຢາກດາວໂຫຼດມາໃສ່ຄອມພິວເຕີ ກໍແມ່ນກົດໃສ່ປຸ່ມນີ້ ແລ້ວ Microsoft Excel ມັນຈະດາວໂຫຼດມາໃຫ້ຢູ່ຂ້າງລຸ່ມນີ້ເນາະ ມັນຈະເປັນແຖບຂຶ້ນດອກຢູ່ຂ້າງລຸ່ມນີ້. ບາດນີ້ເຮົາຢາກບັນທຶກ ເຮົາກໍກົດໃສ່ Favorite ນີ້. ສັງເກດເບິ່ງວ່າ ຕອນເຮົາບໍ່ໄດ້ສ້າງຕາຕະລາງ ມັນຍັງບໍ່ມີຕົວນີ້ໃຫ້ກົດເນາະ ມັນຈະມີແຕ່ວ່າເປີດ. ແຕ່ວ່າເປີດຢູ່ໃນນີ້ມີຄວາມໝາຍກໍຄື ເຮົາບັນທຶກໄວ້ແລ້ວ ເຮົາມາເປີດເອົາໄດ້. ຄືແບບດຽວເຮົາສ້າງໄຟລ໌ເອກະສານຢູ່ໃນຄອມເນາະ ແລ້ວເຮົາບັນທຶກໄວ້ ເທື່ອໜ້າເຮົາມາເຮົາກໍເປີດເອົາໄດ້ຄືກັນ. ຖ້າເປັນຕາຕະລາງທີ່ສ້າງໃໝ່ເນາະ ຕາຕະລາງນີ້ສ້າງໃໝ່ ໃຫ້ກົດບັນທຶກນີ້ໄດ້ເລີຍ. ກົດບັນທຶກເດີ. ດຽວນີ້ມັນຂຶ້ນມາໃຫ້ບັນທຶກແລ້ວ. ຢູ່ໃນບ່ອນຊື່ນີ້ ເຮົາຕ້ອງພິມອີ່ຫຍັງໃສ່ເດ? ເດ້ ຊື່ມັນ ແມ່ນຕະ? ເອົາ ກໍພິມໃສ່ ຈຳນວນສັກຢາ ເປັນຕາ 3 ເນາະ ເປັນຕາ 3 ຂອງຜົ້ງສາລີເນາະ ແຍກເປັນເມືອງ ປີ 2019 ຄົບສາມອົງປະກອບເນາະ. ສຸດທ້າຍເຮົາຕ້ອງໃສ່ຊື່ເຮົາເອງ ເພື່ອວ່າເວລາເອົາໄປຄົ້ນຫານີ້ຈະເຫັນງ່າຍເນາະ. ທີນີ້ຍົກຕົວຢ່າງວ່າໃສ່ຊື່ຂອງອາຈານສະເຫຼີມໄຊເນາະ ກໍພິມສະເຫຼີມໄຊໃສ່ນີ້ ຈື່ເດີ ຈື່ຄຳວ່າຊື່ສະເຫຼີມໄຊນີ້ໄວ້. ແລ້ວໃນແຕ່ລະອັນນີ້ ສະເຫຼີມໄຊ ແປນຕາ 3 ຈຳນວນສັກຢາ ເວລາຄົ້ນຫາຕາຕະລາງນີ້ ພິມອີ່ຫຍັງກໍໄດ້. ແຕ່ວ່າຖ້າບໍ່ພິມຊື່ໃສ່ ບັງເອີນຜູ້ນີ້ກໍເຊບຊື່ຄືກັນກັບຂ້າພະເຈົ້າ ຈະໄດ້ຊິຮູ້ວ່າແມ່ນຂອງເຮົາ ເພາະຢູ່ໃນ DHS2 ນີ້ມັນເປັນຖານຂໍ້ມູນເກັບອັນດຽວກັນ ຄ້າຍໆຄືແບບຄອມພິວເຕີອັນດຽວ ແລ້ວເຮົາເຊບໄຟລ໌ເອກະສານເປັນຊື່ຄືກັນ ເຮົາຈະບໍ່ຮູ້ວ່າມັນແມ່ນຂອງໃຜ. ຫຼັງຈາກພິມແລ້ວ ເຮົາຈື່ຊື່ຕົວນີ້ເດີ ກົດບັນທຶກຢູ່ນີ້ ກົດບາດດຽວເນາະ ກົດບາດດຽວແລ້ວລໍຖ້າ ລະບົບມັນຈະທຳການບັນທຶກໃຫ້ ແລ້ວລໍຖ້າບາດໜຶ່ງ. ແຕ່ວ່າຄຳອະທິບາຍນີ້ບໍ່ຂຽນຫຍັງໃສ່ກໍໄດ້ເນາະ ຫຼືວ່າຈະຂຽນກໍຂຽນ. ບາງຄັ້ງກໍໄວ ບາງຄັ້ງກໍຊ້າໃນການບັນທຶກ. ແຕ່ສັງເກດວ່າຖ້າບັນທຶກແລ້ວ ມັນຈະມີຊື່ມັນມາຢູ່ເທິງນີ້ ເຫັນບໍ່? ໂອເຄເດີ ດຽວນີ້ຂ້າພະເຈົ້າບັນທຶກແລ້ວ ເຮົາຊິກັບໄປໜ້າຫຼັກ ໂດຍທີ່ບໍ່ສົນໃຈກັບມັນວ່າມັນຊິເປັນຫຍັງ. ບັນທຶກແລ້ວເດ້. ບາດນີ້ຊິກັບເຂົ້າໄປຕາຕະລາງນີ້ຄືເກົ່າ. ມັນຈະຂຶ້ນມາໜ້າເປົ່າວ່າງເນາະ ບໍ່ມີຫຍັງແມ່ນບໍ່? ຄລິກເຂົ້ານີ້ Favorite ນີ້ ເປີດ. ຈື່ຊື່ມື້ກີ້ນີ້ພິມວ່າຈັ່ງໃດ? ລອງພິມແຕ່ຊື່ສະເຫຼີມໄຊເບິ່ງເນາະ. ອັນໃດທີ່ອາຈານສະເຫຼີມໄຊເປັນຜູ້ສ້າງ ແລ້ວບັນທຶກໄວ້ ມັນຈະມີຊື່ຢູ່ຫັ້ນ ກໍຄືໃສ່ຊື່ເຮົາເອງນີ້ມັນຈະງ່າຍ. ຫຼືຕົວຢ່າງວ່າໃສ່ຊື່ວ່າຟຸກຕີ້ ມັນຂຶ້ນບໍ່? ກໍຂຶ້ນເນາະ ເຫັນບໍ່? ຕົວໃດທີ່ເຮົາເຄີຍເຊບ ມັນກໍມີຊື່ຂອງເຮົາ. ໂອເຄເນາະ ມັນຂຶ້ນມາແບບນີ້ແລ້ວ ເຮົາໄດ້ບັນທຶກໄວ້ແລ້ວ ເຮົາບໍ່ຈຳເປັນຊິໄປສ້າງວ່າ ໂອ້ ຕ້ອງເລືອກອີ່ຫຍັງ ເລືອກຢູ່ໃສ ເລືອກເວລາໃດອີກ ຖ້າຢາກໄດ້ຂໍ້ມູນແບບເກົ່າເນາະ. ດຽວນີ້ສັງເກດເບິ່ງປຸ່ມສາມປຸ່ມນີ້ ສາມປຸ່ມນີ້ໝາຍເຖິງປຸ່ມນີ້ຢາກແກ້ໄຂຊື່ ປ່ຽນຊື່. ໂອ້ ດຽວນີ້ບໍ່ໃສ່ລະ ຊື່ສະເຫຼີມໄຊນີ້ ຄລິກໃສ່ນີ້ ໃສ່ຊື່ໄມສອນ ຕົວຢ່າງວ່າ ແລ້ວກົດປັບປຸງ. ສັງເກດວ່າຊື່ຕົວນີ້ຈະປ່ຽນເປັນຊື່ຂອງໄມສອນ. ຊິໄປພິມສະເຫຼີມໄຊແລ້ວຊອກຫາຕາມຕາລາງນີ້ກໍບໍ່ເຫັນ. ແຕ່ບໍ່ໄດ້ໝາຍຄວາມວ່າທຸກຄົນຊິໄປແປງຊື່ຂອງໃຜໄດ້. ເວລາເຮົາບັນທຶກຜູ້ອື່ນກໍປ່ຽນບໍ່ໄດ້. ເວັ້ນເສຍແຕ່ວ່າ ເນາະ ດຽວນີ້ມັນຂຶ້ນໄມສອນແລ້ວດຽວນີ້. ໂອເຄ ດຽວເປີດໃໝ່ ເປີດ. ພິມໃສ່ໃໝ່ເນາະ ພິມວ່າໄມສອນ. ໂອເຄ ດຽວຊິເຂົ້າມາໃໝ່ເດີ. ເມື່ອກີ້ມັນ ເຊິ່ງມັນໄດ້ບັນທຶກແລ້ວເມື່ອກີ້ນີ້. ເຂົ້າມາໃໝ່. Favorite ເປີດ ພິມຊື່ ສົງໄສມັນຢາກເລີກແລ້ວບໍ່? ເດ້ ຂຶ້ນມາແລ້ວເນາະ ຂຶ້ນມາແລ້ວ ຈຳນວນສັກຢາພະຍາດຂອງນີ້ ຕົວນີ້ໄດ້ເວົ້າແລ້ວວ່າມັນເປັນແກ້ປ່ຽນຊື່ເນາະ ຕົວນີ້ເປັນປຸ່ມແຈກໃຫ້ຄົນອື່ນ ແບ່ງປັນ. ຍົກຕົວຢ່າງວ່າໄມສອນເປັນຜູ້ສ້າງ ຢາກແບ່ງປັນຕົວນີ້ໄປໃຫ້ອາຈານສະເຫຼີມໄຊ ກໍພຽງແຕ່ຄລິກໃສ່ນີ້ ແລ້ວພິມຊື່ຄຳວ່າສະເຫຼີມໄຊໃສ່ນີ້ ເຫັນບໍ່? ສະເຫຼີມໄຊ ຮວນວົງສາ ຄລິກໃສ່ປຶບ ກົດໃສ່ເລກບວກນີ້ເນາະ ເດີ ອັນນີ້ແມ່ນຊື່ຜູ້ສ້າງເນາະ user DH2 ນີ້ໃສ່ຊື່ວ່າພົງສາລີ. ທຳມະດາມັນຂຶ້ນມານີ້ ປຸ່ມນີ້ໝາຍເຖິງເວລາເຮົາຄລິກແລ້ວ ສາມາດໃຫ້ຜູ້ອື່ນເຫັນໄດ້ ກໍຄືເວລາຜູ້ອື່ນຄົ້ນຫາກໍສາມາດໃຫ້ເຂົາເຈົ້າເຫັນໄດ້ເນາະ ແລະ ທຸກຄົນສາມາດເຂົ້າເຖິງໄດ້. ຄັນເຮົາປ່ຽນຢູ່ນີ້ວ່າເບິ່ງໄດ້ຢ່າງດຽວ, ຄົນອື່ນຈະປ່ຽນຊື່ຮູບຂອງເຮົາບໍ່ໄດ້, ເບິ່ງໄດ້ຢ່າງດຽວ. ຖ້າວ່າຢູ່ນີ້ກຳນົດວ່າສາມາດແກ້ໄຂ ແລະ ເບິ່ງໄດ້, ຜູ້ທີ່ເຮົາເພີ່ມລາຍຊື່ເຂົ້າມານີ້ ແນ່ນອນແກ້ໄຂຂອງເຮົາໄດ້, ລຶບຂອງເຮົາໄດ້ເນາະ, ລຶບຂໍ້ມູນຂອງເຮົາໄດ້. ໂອເຄ ອັນນັ້ນຄືປຸ່ມ, ອັນນີ້ຄືປຸ່ມແບ່ງປັນເນາະ. ອັນນີ້ຄືປຸ່ມຫຍັງອັນນີ້? ປົກກະຕິພວກທ່ານເຫັນແມ່ນປຸ່ມຫຍັງ? ລົບເນາະ. ລົບແມ່ນລົບຫຍັງລະຢູ່ນີ້? ລົບຂໍ້ມູນຂອງທີ່ໄມສອນເປັນຄົນສ້າງເນາະ. ໂອເຄ ແຕ່ເຮົາບໍ່ລົບ, ຖ້າຢາກລົບກໍລົບອອກ. ກໍຄືດຽວນີ້ມັນເຫັນຢູ່ນີ້ ເຮົາເຫັນແລ້ວ ຄລິກໃສ່ນີ້ເລີຍ ເຫັນບໍ່? ເຊິ່ງເມື່ອກີ້ຂ້າພະເຈົ້າບໍ່ໄດ້ເລືອກຫຍັງເທື່ອ, ແຕ່ວ່າຕົວນີ້ໄມສອນເປັນຜູ້ສ້າງ ແລະ ບັນທຶກໄວ້. ບໍ່ງົງຕິ? ງົງໜ້ອຍໜຶ່ງເນາະ, ດຽວໄປເບິ່ງຄືນ. ໄປເບິ່ງວິດີໂອຄືນ ແລ້ວເຮັດຄືນ ບໍ່ເປັນຫຍັງ. ໂອເຄ ອັນນີ້ຄືວິທີການບັນທຶກເນາະ. ແລ້ວຊິ